ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊໄດ້ມາຫາສາວໆທັງຫົກຄົນອີກແລ້ວພີ່ນ້ອງເນາະ. ບໍ່ວ່າສາວກິ່ງ ສາວຫົງ ສາວກຽງ ສາວຮຽງເນາະ ປະຈຳທີມງານຂອງບ້ານດົງຫວາຍເນາະ. ສະຫວັດດີຄັບສາວຫົງ ເປັນໃດ ເມື່ອຍບໍ່? ປາໂທ້ ສາວຫົງວ່າເມື່ອຍຢູ່. ຫຼົກກ້າເປັນມື້ເທົ່າໃດແຫຼະ? ມື້ທີສອງ ມື້ທີສາມນີ້? ມື້ທີສອງ. ພຸ້ນ ພີ່ນ້ອງສາວງາມເພິ່ນ ສາວກິ່ງ ມັດກ້າກະເກັ່ງພີ່ນ້ອງ. ປາໂທ້ ໃຫ້ເຫັນໜ້າແຈ້ງໆແດ່ສາວກິ່ງແດ່ພຸ້ນ. ປາໂທ້ ພີ່ນ້ອງ ນີ້ສາວກິ່ງໄດ້ງາມກວ່າໝູ່ເດ້ນີ້. ກົກກ້າກະເກັ່ງພີ່ນ້ອງ ດຳນາກະເກັ່ງ ຕື່ນສາຍກະເກັ່ງພີ່ນ້ອງ. ນີ້ຄືສາວກິ່ງມີຄົບເນາະ. ສ່ວນໃດບໍ່ງາມລາວກໍໄປຫາໝໍໄດ໋. ແຂ້ວລາວບໍ່ດີລາວກໍໄປຫາໝໍ. ແບກເຂົ້າກໍໄດ້ ແບກເຂົ້າກໍໄດ້ບໍ່ນີ້ແນນ? ໄດ້. ປາ ນີ້ຄືນ້ອງແນນ ຈາກປາກນ້ອງແນນ ແບກເຂົ້າກໍໄດ້. ມັນແມ່ນຍິງ ມັນໄດ້ບໍ່ກິ່ງແບກເຂົ້ານະ? ໂອ້ຍ 50 ໂລບໍ່ໄດ້ 40 ໂລບໍ່ໄດ້ແບກເຂົ້ານີ້ ຊິແບກໄດ້ບໍ່? ບໍ່ເຊື່ອນະ ແບກເຂົ້າໄດ້ແນນ ແມ່ນອີ່ຫຼີບໍ່? ໂອ້ໂຫ ພີ່ນ້ອງ FC ສາວກິ່ງນີ້ເກັ່ງ. ບໍ່ແມ່ນວ່າແບກກ້າສອງມັດນີ້ໄດ້ເກັ່ງ. ໂອ້ ພີ່ນ້ອງ ນີ້ຄືຊີວິດຂອງຄົນລາວເນາະນີ້. ກ່ອນຊິດຳນາກໍຕ້ອງຫຼົກກ້າໄວ້ກ່ອນເນາະ. ມື້ນີ້ໄດ້ຈັກມັດແຫຼະກຽງ? ບໍ່ທັນນັບບໍ່ມື້ນີ້? ໂອ້ ແຕ່ລະຄົນນີ້ກໍສຸດຍອດເນາະ ຄືນ້ອງແນນນີ້ກໍ ປາໂທ້ ເຮັດວຽກດີເນາະ. ທີ່ວ່າສາວກຽງນີ້ມີ FC ປະຈຳໄດ໋. ບ່າວຕ້າຍເພິ່ນວ່າ ຄືບໍ່ເຫັນສາວກຽງມື້ວານນີ້? ໂອ້ຍ ບອກວ່າສາວກຽງຫຼົກກ້າວ່າ. ນີ້ບ່າວຕ້າຍເດີ ສາວກຽງເຫັນແລ້ວເດີ ນີ້ເດີ. ສາວກຽງຂາວກວ່າໝູ່ເດ້ບ່າວຕ້າຍ. ແຕ່ຄວາມງາມນ້ອງກິ່ງລະງາມກວ່າໝູ່. ເຫັນ FC ຖາມ ໂອ້ຍ ຕິດຕໍ່ໃຫ້ຜົມນີ້ເດີນ້ອງກິ່ງ. ຫ້ວຍ ຄັນຕິດຕໍ່ໄດ້ກໍ ຫ້ວຍ ນ້ອງກິ່ງໄວ້ຄ່າ M100 ແຫຼະພີ່ນ້ອງເນາະ. ນ້ອງກິ່ງວ່າ 200 ກໍເອົາດອກ ຊິໃຫ້ເຟສໃຫ້ລາຍເພິ່ນວ່າ. ເພິ່ນບໍ່ຂໍຫຼາຍ ຂໍແຄ່ 200 ເນາະ. ເພິ່ນຊິມາຊື້ເປັດນ້ອຍລ້ຽງເພິ່ນວ່າ. ຍາມໄຮ່ຍາມນາເພິ່ນຊິອຶດແນວກິນ ເພິ່ນຊິມາຊື້ເປັດກັບໄກ່ກິນເພິ່ນວ່າ. ກິນຢູ່ບໍ່ກິ່ງເປັດນະ? ໂອ້ ນ້ອງກິ່ງວ່າກິນ ກິນ. ປາໂທ້ ເບິ່ງຊິ ມື້ນີ້ນ້ອງກິ່ງນີ້ ຫຸ່ນກໍດີເດ້ນ້ອງກິ່ງ ພີ່ນ້ອງ ບໍ່ໄດ້ວ່າຍ້ອງເພິ່ນໃດ໋. ຫຸ່ນກໍດີ ໜ້າຕາເພິ່ນກໍໄດ້ ຜິວກໍດີເດ້ນ້ອງກິ່ງນີ້. ເຮັດງານກໍ 3 ເດືອນກໍມາ ບໍ່ເຖິງປີເພິ່ນນະ. ເອົ້າ ກໍຄວາມຈິງເນາະ ຄິດຮອດດຳນາກໍເລີຍລົງມາ ກໍວ່າຄວາມຈິງເນາະ. ຄືນ້ອງແນນນີ້ໄປເປັນປີ 10 ປີນີ້ ກັບມາຄືເກົ່າ ເຮັດນານີ້ ບໍ່ມີຍາກ ມັດປຸບ ເດັດຫົວປັບ ວ່າແມ່ນເດັດຫົວໄກ່ເນາະ. ໂອ້ ສີ່ສາວຫ້າສາວ. ນ້ອງຫົງໄດ້ຍິນຂ່າວວ່າຊິໄປໄທບໍ່? ດຳນາແລ້ວນີ້ຊິໄປໄທບໍ່? ກໍວ່າຊິໄປຢູ່ແຖວໃດແຫຼະ? ຍັງບໍ່ທັນໄດ້ງານເນາະ. ໂອ້ ແຕ່ວ່າໄດ້ແລ້ວງານເນາະ. ນ້ອງກິ່ງເດ້? ອ້າວ ນ້ອງກິ່ງຢູ່ບ້ານຄືເກົ່າພີ່ນ້ອງ. ເພິ່ນບໍ່ໄປທາງໃດດອກນ້ອງກິ່ງນະ ຄິດຮອດແຕ່ໄຮ່ແຕ່ນາ ມີເວລາກໍຕີຢ່າງດຽວນ້ອງກິ່ງ. ສາຍຈວດເດ້ນ້ອງກິ່ງ ໃຈບໍ່ເຖິງລ້ຽງນ້ອງກິ່ງບໍ່ໄດ້ໃດ໋. ສາຍປາຕີ້ເດ້ນີ້ນ້ອງກິ່ງເນາະ. ຄືນ້ອງກຽງນີ້ ໂອ້ ມີ FC ໂຕໜຶ່ງໃດ໋ ບ່າວຕ້າຍເນາະ ເພິ່ນວ່າ ຢາກໃຫ້ນ້ອງກຽງໄປເຮັດງານນຳເພິ່ນ ເພິ່ນວ່າມີງານຢູ່ ໄປບໍ່ກຽງ? ວ້າວ ບໍ່ປະຕິເສດບໍ່? ໂອ້ ພີ່ນ້ອງ ນີ້ຄືຈາກປາກ ຈາກນ້ອງກຽງ ບໍ່ໄປ ບໍ່ແມ່ນບໍ່ປະຕິເສດເນາະ ເພິ່ນຢ້ານບ່າວຕ້າຍບໍ່? ມື້ນີ້ແລ້ວບໍ່ ຫຼົກກ້າໄຮ່ນີ້ ຫົງ? ແລ້ວ ແລ້ວບໍ່? ແລ້ວດອກ ສາວກິ່ງລາວເລັວເນາະ. ຖອດໝວກໃຫ້ FC ເບິ່ງດູກິ່ງ ໃຫ້ເບິ່ງແດ່ FC ເພິ່ນຢາກເບິ່ງຄັກອີ່ຫຼີເດ້. ມີຄອມເມັນມາ ຄອມເມັນໜຶ່ງ ຕິດຕໍ່ໃຫ້ຜົມແດ່ນ້ອງກິ່ງນະ ເພິ່ນວ່າ. ເອົ້າ ຕົກກໍຈັ່ງໃດກໍໜ້ອຍໜຶ່ງ ເພິ່ນຢາກເບິ່ງ FC ເນາະ. ນ້ອງກິ່ງຫຸ່ນກໍດີໄດ໋ ນ້ຳໜັກເທົ່າໃດນະ 42 ໂລບໍ່? ປະມານນີ້ເນາະ ບໍ່ຖືວ່າບໍ່ຫຼາຍເດ້ ນ້ອງກິ່ງກໍຍັງອາຍຸ 16 ປີ ກຳລັງໜ້າຮັກເນາະ. ຜູ້ແສງແດງພຸ້ນແຫຼະ ຜູ້ອາຍຸຊິຫຼາຍແດ່ ແດງກາງໄດ໋. ສາວປະຈຳທີມງານແຫຼະນີ້ ຂອງບ້ານບ່າວໄຊ ຊິປະມານນີ້ເນາະ. ໂອ້ ນ້ອງສາວກຽງນີ້ຂະຫຍັນແຮງອີ່ຫຼີເດ້ ບໍ່ມີຖອນ ມີແຕ່ມັດ ສາຍມັດນະເພິ່ນນີ້ ເພາະວ່ານ້ອງໆນີ້ຫຼົກກ້າເລັວຄືສາວຫົງນີ້ ຫຼົກກຳ ຫຼົກກຳຢ່າງດຽວ ກຳຫູດ ກຳຫູດຢ່າງດຽວ. ຖືວ່າມາດຕະຖານຂອງຄົນເກັ່ງເນາະ. ນ້ອງກິ່ງຕອນບໍ່ທັນເຮັດໄຮ່ເຮັດນາ ຫ້ວຍ ເລື່ອງຕື່ນສາຍນີ້ບໍ່ໃຫ້ເວົ້າ 9 ໂມງຍັງບໍ່ທັນຕື່ນ. ພໍເຮັດວຽກມານີ້ ນ້ອງກິ່ງຂະຫຍັນກວ່າໝູ່ບາດ ປາໂທ້ ນີ້ເດ້ໜ້າທີ່ການງານ ນ້ອງກິ່ງຮັບຜິດຊອບ. ເສຍດາຍແຕ່ວ່າບໍ່ຢາກໃຫ້ເຫັນໜ້າປານໃດເນາະ. ຄັນເຫັນໜ້ານະ ໂອ້ FC ນີ້ຄືຊິຫວານຈຽບແຫຼະ ຢາກເຫັນນະ. ນີ້ແຫຼະທົ່ງໄຮ່ ຕອນນີ້ຝົນກຳລັງຕົກເດີທຸກຄົນນີ້ ເບິ່ງບັນຍາກາດຍາມ 10 ໂມງ ບໍ່ມີແດດມື້ນີ້ 10 ໂມງແລ້ວໃດ໋. ຫິວເຂົ້າອີກແລ້ວບໍ່? ໂອ້ ຄືຊິຫິວເລັວແທ້ ວ່າຊັ້ນ ຄືກິນຄຳບັກໃຫຍ່ໜຶ່ງ. ໂອ້ ສາວປະຈຳທີມງານນີ້ຫິວເຂົ້າແຫຼະ ຄືສາວຮຽງນີ້ເນາະທຸກຄົນ ຫິວເຂົ້າອີກແລ້ວ. ຕາຍແລ້ວຈິງໆ ບໍ່ທັນເພນຊ້ຳ ຫຼວງພໍ່ບໍ່ທັນສັນຊ້ຳ ຫິວອີກແລ້ວ. ມື້ນີ້ກໍສາວຮຽງບໍ່ໄດ້ຕົ້ມມາມ່າຕິ ຫໍ່ແນວກິນຫ້າຄົນນີ້ ບໍ່ມີຕິມື້ນີ້ ບໍ່ມີມາມ່າເນາະ. ນີ້ແຫຼະສາວລາວພີ່ນ້ອງເອີຍ ເທິງໜ້າໄຮ່ໜ້ານາກໍຊິປະມານນີ້ເນາະ ຫຼົກກ້າກ່ອນດຳ. ນີ້ວ່າມື້ໜຶ່ງດຳມື້ລະຈັກຮ້ອຍມັດນີ້ກຽງ? ມື້ລະ 200-300 ພຸ້ນ. ໂອ້ ຄືດຳເກັ່ງແທ້. ສົມມຸດວ່າຈ້າງນີ້ ສົມມຸດວ່າຈ້າງດຳນາບ້ານເຮົານີ້ ວັນລະຈັກບາດນີ້? 120,000 ຕີເປັນເງິນບາດກໍ 200 ເນາະ. ໂອ້ ເວົ້າເງິນກີບເປັນແສນ ຈ້າງຈັກ 10 ມື້ຊິບໍ່ໄດ້ວີໂກ້ບໍ່ ເນາະກິ່ງ? ໂອ້ຍ 120,000 120,000 ໂທ້. ເພາະວ່າມາປຽບທຽບເງິນ 200 ໂອ້ຍ ຊິໄດ້ໝູນ້ອຍ ໄດ້ແຕ່ໝູນ້ອຍໂຕໜຶ່ງກໍບໍ່ໄດ້ ໄດ້ຄ່າມາມ່າ 10 ຫໍ່ຂອງສາວກຽງແຫຼະ ຊ້ຳ 120,000 ນີ້ກໍໄດ້. ຫຼົກກ້າກັບດຳນານີ້ເລືອກເອົາຕົວໃດກິ່ງ? ດຳບໍ່? ເອົ້າ ດຳຍັງວ່າມັນ ຫຼົກກ້າມັນຍັງໄດ້ນັ່ງໄດ້ຫຍັງໄດ້ເດ້. ອີ່ຫຼີບໍ່? ສົມມຸດວ່າມື້ໜຶ່ງນີ້ໄດ້ບໍ່ ຫຼົກຜູ້ດຽວນີ້ 200 ມັດ ບໍ່ກິ່ງ? 20 ມັດ. ໂອ້ ຄິດວ່າຊິຈ້າງໄປແລ້ວເດ້ນີ້ ຄິດວ່າຊິຈ້າງສາວກິ່ງໄປນີ້ວ່າ. ສາວຫົງເດ້ ໄດ້ບໍ່ມື້ລະ 100 ມັດ? ບໍ່ໄດ້. ໂອ້ ສອງເທື່ອ 20 ກໍ 100 ຄືກັນເດ້ ຫຼາຍເທື່ອ 20 ເນາະ. ໝໍນີ້ກໍຕຽມຊິມາຊ່ອຍລະບໍ່ນີ້ເນາະ. ໂອ້ ກ້າກໍງາມຂະໜາດທຸກຄົນເນາະ ງາມ. ສາວຫົງວ່າຜູ້ໃດໃຈດີມາຊ່ອຍແດ່ບໍ່ ຄືວ່າໃດ? ໃຈດີກໍມາຊ່ອຍແດ່. ບໍ່ນາ ໃຫ້ຊິໄປ ຊິເວົ້າໄທນີ້ນະ ນີ້ຊິມີສະປອນເຊີມາໃຫ້ສາວກິ່ງນີ້ນະ ນີ້ ໃຫ້ເພິ່ນໂອນເງິນມາໃຫ້ນີ້ ໃຫ້ສາວກິ່ງ ສາວກິ່ງຈະກິນລາບເປັດມື້ນີ້. ກິນບໍ່ກິ່ງ? ຊິໃຫ້ FC ມາ ຄົນໄທມາ FC ໄທມາໂອນເງິນມາໃຫ້ນີ້ ກິນບໍ່? ກິນແລ້ວກໍຊິບອກ FC ນະວ່າສາວກິ່ງຢາກກິນລາບເປັດ ເພິ່ນວ່າ ຕ້ອງຄວັກເງິນໄປກ່ອນເອງເດ້ FC ບໍ່ເຫິງປານໃດຊິຝາກມາໃຫ້. ສາວກົບເນາະ ບາງທີແນມໄປເພີນໆ ນີ້ຄືຫວຽດເນາະ ກົບນີ້ເນາະ ນີ້ຄືສາວຫວຽດເດ້ ແນມໄປຈັ່ງຊີ້ ກົບນີ້. ໂອ້ ສະປອນເຊີກໍເຂົ້າຍາກຊ່ວງນີ້ເນາະ ບໍ່ມີຄລິບເລີຍ. ພະເອກ MV ຕົວນັ້ນລົດຢຽບຊ້ຳມື້ເຊົ້ານີ້. ໂອ້ ບໍ່ສຳພາດນອນເປດໆຢູ່ ພະເອກ MV ລົດຢຽບ ໄປຣີວິວລົດລາວ ແຕ່ລົດຢຽບຊ້ຳ. ໂອ້ຍ ຕາຍ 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 ເບິດແລ້ວ ພະເອກເບິດແລ້ວ ບັດຊິຫາໃຜລະບັດ. ຕາຍ ຕາຍ ລົດຕິດລົດ ລົດຢຽບເອງນີ້ ມັນເປັນໄປໄດ້ບໍ່ ພະເອກ? ເມື່ອຍບໍ່? ໂອ້. ອ້ ສາວກິ່ງເມື່ອຍພີ່ນ້ອງ. ເພິ່ນປາກຄ່ອຍໆ ເພິ່ນວ່າບໍ່ໄດ້ຍິນດອກ ເມື່ອຍ ໄດ້ຍິນແຕ່ວ່າເມື່ອຍ ຈັກເມື່ອຍຫຍັງ ເມື່ອຍດຳນາບໍ ຫຼືຈັ່ງໃດແຫຼະ ບໍ່ຈັກ ຫຼົກກ້າ. ສາວຫົງຂະຫຍັນ ມື້ແລກມື້ສອງມາກໍເລີ່ມໂອຍ ໂອຍ ໂອຍ ຢາພາລາເລີ່ມຕາມມາ. ໂອ້ ມີເອື້ອຍໃຫຍ່ເພິ່ນນີ້ແຫຼະ ບວກກັບນ້ອງແນນນີ້ແຫຼະ ທົນທານ ຄັນແມ່ນກໍວ່າແລດ ແລດ ຄືວ່າເນາະ ແບບທົນຂະໜາດແລດ. ເອົາ ພີ່ນ້ອງ ຈົບຄລິບໄວ້ພຽງສ່ຳນີ້ເນາະ. ໃຜຊອບສາວໆທັງຫ້າຄົນ ກະກົດໄລກົດແຊໃຫ້ຜູ້ສາວເດີ. ສຳລັບສາວກິ່ງ FC ຂອງຜູ້ບ່າວໄທຫຼາຍຄົນເນາະ ນີ້ນ້ອງກິ່ງນີ້ສຸດຍອດ ໜ້າຮັກ. ເອົາ ຈົບຄລິບໄວ້ພຽງສ່ຳນີ້ເນາະ.